ສະບາຍດີທຸກຄົນ ສະຫວັດດີຄັບທຸກຄົນ. ມື້ນີ້ກະບ່າວພິມຂໍປ່ຽນເລື່ອງການນຳສະເໜີຄລິບຢູ່ທີ່ເມືອງໄທກ່ອນທຸກຄົນ ເພາະວ່າລ່າສຸດກະຢູ່ທີ່ບ້ານຂອງບ່າວພິມກະມີງານແບບໂຄດຍິ່ງໃຫຍ່ກັນເລີຍ. ງານທີ່ວ່າຍິ່ງໃຫຍ່ ທີ່ວ່າເຮັດໃຫ້ພີ່ນ້ອງຊາວລາວ ຄົນຢູ່ທີ່ບ້ານຂອງບ່າວພິມດີໃຈ ແລະກະພູມໃຈຫຼາຍນະທຸກຄົນ. ນັ້ນກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ສຸດຍິ່ງໃຫຍ່ຂອງພີ່ນ້ອງຊາວລາວນັ້ນເອງທຸກຄົນ. ຄລິບທີ່ທຸກຄົນຈະໄດ້ເຫັນມື້ນີ້ກະອາດຈະເປັນອີກຕື່ມຄລິບໜຶ່ງທີ່ວ່າເປັນວັນຊ້ອມໃຫຍ່ ຊ້ອມໃຫຍ່ກ່ອນຈະເຖິງວັນຈິງ ກໍຄືວັນພຸ່ງນີ້ທຸກຄົນ ຫຼືວ່າມື້ອື່ນນີ້ເອງ ກັບວັນຊາດທີ 2 ທັນວາ ຢູ່ທີ່ປະເທດລາວ ວ່າການຝຶກຊ້ອມ ແລ້ວກໍການຕຽມງານຈະຍິ່ງໃຫຍ່ຂະໜາດໃດ. ມື້ນີ້ບ່າວພິມລວບລວມຄລິບມາໃຫ້ທຸກຄົນໄດ້ເບິ່ງໄປພ້ອມໆກັນທຸກຄົນ ວ່າມີຫຍັງເກີດຂຶ້ນແດ່ກັບວັນຊ້ອມໃຫຍ່ ແລະ ວັນຈິງ. ຖ້າວ່າຜູ້ໃດຢາກເຫັນ ຊ່ວຍກົດຕິດຕາມ ແລ້ວກໍກົດໄລກົດແຊ Subscribe ໃຫ້ກັບຊ່ອງຂອງຄຸນພິມ ກົດລໍຖ້າໄວ້ເລີຍວ່າວັນຊາດຢູ່ທີ່ປະເທດລາວຈະເປັນຍັງໄງທຸກຄົນ. ມາ ດຽວເຮົາໄປເບິ່ງຄລິບກັນເລີຍທຸກຄົນ. ມື້ນີ້ບ່າວພິມຈັດໃຫ້ວ່າຈະມີການຝຶກຊ້ອມແບບໃດກັນແດ່ ມີເຖິງເຄື່ອງບິນລົບນະທຸກຄົນ. ໄປເບິ່ງກັນເລີຍຈ້າ. ມາທຸກຄົນ ຄລິບທຳອິດບ່າວພິມຂໍນຳສະເໜີກັບການຝຶກຊ້ອມຢູ່ທີ່ສະໜາມມັນກ່ອນນະທຸກຄົນ. ເຊື່ອວ່າການຝຶກຊ້ອມກະຈະເປັນການຝຶກຊ້ອມຂອງຫຼາຍໜ່ວຍງານນະ ຢູ່ທີ່ເມືອງລາວທຸກຄົນ ເພື່ອຈະຕຽມວັນຈິງ ກໍຄືວັນທີ 2 ທັນວາ ວັນພຸ່ງນີ້ນະທຸກຄົນ. ມີທັງທະຫານຫຼາຍໆນາຍ ຫຼາຍໆກອງພົນກອງພັນນະທຸກຄົນ ມາລວມກັນຝຶກຊ້ອມຢູ່ທີ່ສະຖານທີ່ຈິງກັນເລີຍທຸກຄົນ. ນີ້ຄືຄລິບຂອງວັນຊ້ອມໃຫຍ່ນະ ເພາະວ່າບ່າວພິມກໍບໍ່ຄ່ອຍທຳຄລິບຢູ່ທີ່ບ້ານຂອງຕົວເອງນະ ແຕ່ວ່າມື້ນີ້ກໍຂໍນຳສະເໜີກັບຄວາມພາກພູມໃຈຂອງບ່າວພິມເອງ ແລະກໍພີ່ນ້ອງຊາວລາວທຸກຄົນ. ມາ ຕໍ່ມາກໍເປັນເຮລິຄອບເຕີນະທຸກຄົນ ນຳທຸງຊາດລາວ ແລ້ວກໍທຸງຊາດ ເປັນທຸງພັກນະທຸກຄົນ ພ້ອມກັບຕົວໜັງສືທີ່ຂຽນວ່າ 50 ກໍຄືຄົບຮອບ 50 ປີ ແລ້ວກໍອີກຕື່ມລຳໜຶ່ງກໍຈະເປັນຕົວອັກສອນນະທຸກຄົນ ທີ່ວ່າຂຽນເປັນພາສາລາວ. ມາເບິ່ງອີກຫຼາຍໆມຸມທຸກຄົນ. ຄລິບມື້ນີ້ກໍຈັດໃຫ້ທຸກຄົນແບບຈຸກໆກັນເລີຍ ເພື່ອວ່າ FC ພີ່ນ້ອງຊາວໄທບໍ່ເຄີຍເຫັນວັນຊາດລາວເຂົາຈັດກັນຍັງໄງນະທຸກຄົນ. ຂໍຢ້ຳອີກຕື່ມຄັ້ງໜຶ່ງ ນີ້ຄືວັນຊ້ອມນະທຸກຄົນ. ຄລິບທີ່ທຸກຄົນເຫັນນີ້ຄືຄລິບວັນຊ້ອມໃຫຍ່ ຊ້ອມຈິງ ຊ້ອມໃຫຍ່ກັນເລີຍ. ນີ້ກໍເປັນເຮລິຄອບເຕີຢູ່ດ້ານບົນທຸກຄົນ, ດ້ານລ່າງກໍຈະເປັນຂະບວນຕ່າງໆຂອງເຫຼົ່າທັບທີ່ວ່າມີການຕຽມກັນມາເພື່ອຈະຝຶກຊ້ອມໃນວັນນີ້ທຸກຄົນ. ແລະທີ່ເປັນໄຮໄລທຸກຄົນໄດ້ສົ່ງສຽງຮ້ອງສຽງກຣີດໃຫ້ກັບພີ່ນ້ອງຊາວລາວ ນັ້ນກໍຄືເຄື່ອງບິນຂັບໄລ່ ຫຼືວ່າເຄື່ອງບິນລົບນີ້ທຸກຄົນ ທີ່ວ່າທຸກຄົນໄດ້ເຫັນນີ້ນະ ທີ່ວ່າຕິດຕົວເລກຢູ່ດ້ານຫຼັງຂອງເຄື່ອງບິນທີ່ຂຽນວ່າ 50 ນະທຸກຄົນ. ເລກ 50 ກໍຄືຄົບຮອບ 50 ປີນັ້ນເອງ. ດຽວຈະປ່ອຍຄອນສວຍໆໃຫ້ທຸກຄົນໄດ້ເບິ່ງນະ. ນີ້ຄືເຄື່ອງບິນຂັບໄລ່ຂອງປະເທດລາວ ທຸກຄົນເຫັນບໍ່? ໝຸນຕິວໆ ຕິວໆ ໃຫ້ທຸກຄົນໄດ້ດູກັນເລີຍ. ສວຍງາມຫຼາຍ. ຖ້າວ່າວັນຈິງກໍອາດຈະຍິ່ງໃຫຍ່ກວ່ານີ້ນະທຸກຄົນ. ຄລິບວັນຈິງກໍດຽວບ່າວພິມຈະນຳສະເໜີໃນວັນພຸ່ງນີ້. ຖ້າທຸກຄົນໄດ້ເຫັນຄລິບນີ້ ຖ້າວ່າເຖິງ 2-3 ໝື່ນວິວ ຫຼືວ່າ 100,000 ວິວ ບ່າວພິມຈັດໃຫ້ແນ່ນອນທຸກຄົນ. ເຊິ່ງວ່າບ່າວພິມກໍບອກເລີຍວ່າ ບ່າວພິມກໍບໍ່ເຄີຍທຳຄລິບແບບງານໃຫຍ່ໆແບບນີ້ຢູ່ທີ່ບ້ານຂອງບ່າວພິມນະທຸກຄົນ. ພໍໄດ້ເຫັນຄລິບນີ້ແລ້ວກໍຂໍນຳສະເໜີນະ ກັບຄວາມພາກພູມໃຈທີ່ວ່າບ່າວພິມໄດ້ເກີດເປັນຄົນລາວນະທຸກຄົນ. ນີ້ ເຮລິຄອບເຕີກໍໄດ້ເຫັນຫຼາກຫຼາຍມຸມທຸກຄົນ. ຢາກຈະໃຫ້ພີ່ນ້ອງຊາວໄທໄດ້ເບິ່ງນະ ແລ້ວກໍເພື່ອວ່າຄົນລາວ ພີ່ນ້ອງຊາວລາວທີ່ວ່າໄປທຳງານຢູ່ທີ່ປະເທດໄທນະ ອາດຈະບໍ່ໄດ້ກັບມາບ້ານ ກໍຢາກໃຫ້ເບິ່ງຄລິບຂອງຊ່ອງຄຸນພິມນີ້ເລີຍທຸກຄົນ. ນີ້ກໍເປັນເຫຼົ່າທະຫານຫຼາຍໆນາຍ ຫຼາຍໆໜ່ວຍນະທຸກຄົນ ທີ່ວ່າມາລວມຂະບວນດັ່ງກ່າວ ກັບການເດີນສວນສະໜາມນັ້ນເອງທຸກຄົນ. ເຊິ່ງວ່າງານກໍຈັດຢູ່ທີ່ນະຄອນຫຼວງວຽງຈັນນະທຸກຄົນ, ຈັດຢູ່ທີ່ນະຄອນຫຼວງວຽງຈັນ ເປັນສະໜາມທີ່ວ່າໂຄດໃຫຍ່ກັນເລີຍທຸກຄົນ. ພີ່ນ້ອງຊາວລາວຫຼາຍຄົນກໍຄົງຈະຕຽມລໍຢູ່ແລ້ວນະທຸກຄົນ ໃນງານດັ່ງກ່າວໃນວັນພຸ່ງນີ້. ແລະທີ່ເປັນໄຮໄລທຸກຄົນນີ້ເລີຍ ກໍຄືການບິນໂດຣນນະທຸກຄົນ. ໂດຣນທີ່ວ່າມາບິນນີ້ກໍອາດຈະເປັນປະຫວັດສາດອີກຕື່ມຄັ້ງໜຶ່ງຂອງປະເທດລາວ ຫຼັງຈາກທີ່ບຸນພະທາດຫຼວງທີ່ວ່າຜ່ານມາກໍເຄີຍບິນມາແລ້ວທຸກຄົນ. ແລະນີ້ກໍອາດຈະເປັນລອບທີ່ວ່າໃຫຍ່ທີ່ສຸດ ເຊິ່ງວ່າຈຳນວນໂດຣນທີ່ວ່າໄປບິນກໍ 4,800 ລຳທຸກຄົນ. 4,800 ລຳ ຖືວ່າເຍອະມາກນະ. ນີ້ກໍຄືພາບຂອງໂດຣນນະທຸກຄົນ ທີ່ວ່າບິນເປັນສັນຍະລັກຂອງປະເທດລາວນະທຸກຄົນ. ສວຍງາມຈິງໆ ສວຍງາມຫຼາຍ. ໂອ້ໂຫ ງາມຫຼາຍພີ່ນ້ອງ ກົງຈັກແຂ້ວເຟືອງນະ ທີ່ວ່າຄົນລາວຊອບລຽກກັນ. ນີ້ຄືສັນຍະລັກອີກຕື່ມສິ່ງໜຶ່ງຂອງພີ່ນ້ອງຊາວລາວ ຂອງປະເທດລາວທຸກຄົນ. ດຽວຈະເຫັນຫຼາຍໆຮູບທຸກຄົນ. ນີ້ຕໍ່ມາກໍເປັນຊ້າງນະ ເຊິ່ງວ່າເມືອງລາວກໍມີຊ້າງເຍອະແຍະກັນເລີຍ. ໂດຍສະເພາະກໍຊ້າງທີ່ວ່າເດັ່ນໆ ກໍຄືງານມະຫະກຳຊ້າງ ບຸນຊ້າງຢູ່ທີ່ໄຊຍະບູລີ ຫຼືວ່າຈັງຫວັດໄຊຍະບູລີນະທຸກຄົນ ຈະຈັດຂຶ້ນທຸກໆປີນະ. ຊ້າງກໍຄືເປັນອີກຕື່ມໄຮໄລ ເປັນອີກຕື່ມຈຸດໜຶ່ງທີ່ວ່າຕ້ອງໄດ້ໂຊຢູ່ແລ້ວ. ໂດຣນທີ່ທຸກຄົນໄດ້ເຫັນນີ້ກໍຄືທຳໄດ້ຫຼາຍຮູບແບບເລີຍທຸກຄົນ. ນີ້ກໍເປັນທຸງຊາດລາວ ແລ້ວກໍມີຕົວເລກ 50 ປີ ມີທຸງພັກ ແລ້ວກໍວັນທີ ກໍຄືວັນຊາດທີ 2 ທັນວານະທຸກຄົນ ວັນທີ 12 ນັ້ນເອງນະ. ນີ້ກໍເປັນພະທາດຫຼວງວຽງຈັນ ເປັນພະທາດທີ່ວ່າຢູ່ຄູ່ກັບພີ່ນ້ອງຊາວລາວຕະຫຼອດມານະ ເປັນພະທາດທີ່ພີ່ນ້ອງຊາວລາວໃຫ້ຄວາມເຄົາລົບເປັນຢ່າງສູງນະທຸກຄົນ. ຍິ່ງໃຫຍ່ກັນເລີຍ ທຳໄດ້ເຍອະມາກນະທຸກຄົນ ໂດຣນ ເໝືອນກັບທີ່ເມືອງໄທໃຊ້ໃນຫຼາຍໆງານນັ້ນແຫຼະທຸກຄົນນະ. ແລະນີ້ກໍເປັນບຸກຄົນທີ່ວ່າສຳຄັນຂອງປະເທດລາວນະທຸກຄົນ ເຊິ່ງວ່າເພິ່ນກໍເປັນຮູບພາບທີ່ວ່າທຳຂຶ້ນມາຈາກໂດຣນ ໂບກມືເບົາໆໃຫ້ກັບພີ່ນ້ອງຊາວລາວຢູ່ບົນທ້ອງຟ້ານະ. ບຸກຄົນທີ່ວ່າສຳຄັນຫຼາຍກັບປະຫວັດສາດລາວທຸກຄົນ. ໄດ້ເຫັນແລ້ວກໍປຶ້ມໃຈນະ ຕັ້ງແຕ່ຮຽນຈົບມາ ບ່າວພິມກໍບໍ່ໄດ້ທຳຄລິບແບບນີ້ເລີຍທຸກຄົນ ບໍ່ຄ່ອຍໄດ້ສຶກສາປະຫວັດສາດລາວເທົ່າໃດນະ ແຕ່ວ່າກໍຍັງຈື່ຫຼາຍຢ່າງຢູ່. ນີ້ທຸກຄົນ ອັນນີ້ກໍອາດຈະເປັນກ່ຽວກັບວົງຈອນຂອງຈັກກະວານບໍນະ ບ່າວພິມກໍບໍ່ແນ່ໃຈ ເພາະວ່າໄດ້ເຫັນແລ້ວກໍຄືວ່າສວຍງາມ ແລ້ວຢາກເອົາມາຝາກກັບການບິນໂດຣນໂຊໃນຄັ້ງນີ້ນະ ຈຳນວນ 4,800 ລຳ ຂຶ້ນບົນທ້ອງຟ້າປະເທດລາວທຸກຄົນ. ແລ້ວກໍທຳເປັນຫຼາຍຮູບແບບນະ ບິນເປັນຫຼາຍຮູບແບບທຸກຄົນ ສວຍງາມຫຼາຍ. ບອກເລີຍວ່າຕື່ນຕາຕື່ນໃຈຫຼາຍ ໂດຍສະເພາະກໍແມ່ນເດັກໆ ປະຊາຊົນລາວທີ່ວ່າບໍ່ເຄີຍເຫັນນະທຸກຄົນ ທີ່ວ່າມີໂດຣນມະຫາສານບິນຂຶ້ນທ້ອງຟ້າ ສຽງນີ້ແບບກະຫຶ່ມເລີຍທຸກຄົນ. ເດັກໆບາງຄົນກໍເຖິງຂັ້ນກັບກົວກັນເລີຍ ເພາະວ່າສຽງໂດຣນກໍດັງແຮງຢູ່ແລ້ວນະທຸກຄົນ. ແລະຕໍ່ມາທຸກຄົນ ເໝືອນກັບເປັນປາວານ ຫຼືປາໂລມານີ້ແຫຼະ ບິນເຂົ້າໃນຫ່ວງວົງກົມນະ ຢູ່ບົນທ້ອງຟ້າທຸກຄົນ ເປັນປາຂະໜາດໃຫຍ່. ອັນນີ້ບ່າວພິມກໍຍັງໄປຫາຄວາມໝາຍທຸກຄົນ ຍັງບໍ່ຮູ້ວ່າຄວາມໝາຍຄືອະໄລນະ. ນີ້ເປັນປາບິນເຂົ້າວົງກົມນະ ແລ້ວກໍເປັນສີສັນແບບນີ້ເລີຍທຸກຄົນ ມິບມັບ ຍິບຍັບ ຍິບຍັບ. ຕໍ່ມາກໍເປັນຮູບຫົວໃຈທີ່ວ່າເປັນຄື້ນຫົວໃຈເປັນດວງດຽວກັນນະ ຄື້ນສີຂາວວິ່ງຜ່ານທຸກຄົນ. ມີຫຼາຍຮູບແບບນະ ເຊິ່ງວ່າງານກໍອາດຈະຈັດກັນແບບຍິ່ງໃຫຍ່. ດຽວພຸ່ງນີ້ ຖ້າວ່າຄລິບນີ້ແຕກ 10,000 ວິວ ບ່າວພິມຂໍຈັດຕໍ່ພຸ່ງນີ້ທຸກຄົນ ວ່າວັນຈິງຈະສວຍສົດງົດງາມຂະໜາດໃດ ກັບວັນຊາດລາວ ວັນທີ 2 ທັນວາ ຄົບຮອບ 50 ປີນະທຸກຄົນ ຢູ່ທີ່ບ້ານຂອງບ່າວພິມນັ້ນເອງ. ຂໍສະຫຼັບສັບປ່ຽນກັນບ້າງທຸກຄົນ ນານໆທີກໍກັບມາບ້ານຂອງບ່າວພິມແດ່ກັບຄລິບ ເມື່ອກ່ອນກໍບໍ່ຄ່ອຍໄດ້ທຳ ບໍ່ຄ່ອຍໄດ້ທຳເລີຍແຫຼະ ກັບຄລິບຢູ່ທີ່ບ້ານຂອງບ່າວພິມ. ແຕ່ວ່າໄດ້ເຫັນຄລິບນີ້ກໍຮູ້ສຶກແບບປຶ້ມໃຈນະ ທີ່ວ່າເພິ່ນໄດ້ຈັດເປັນງານແບບຍິ່ງໃຫຍ່ກັນເລີຍ ຍິ່ງໃຫຍ່ສຸດໆນະທຸກຄົນ. ບໍ່ວ່າຈະເປັນຂະບວນເດີນສວນສະໜາມຂອງກອງທັບລາວ ຫຼາຍໆໜ່ວຍງານ ແລ້ວກະຫຼາຍໆພາກສ່ວນ ພ້ອມກັບການບິນໂດຣນທີ່ສວຍງາມ 4,800 ລຳ ໃນວັນພຸ່ງນີ້ທຸກຄົນ ລໍຖ້າຕິດຕາມເດີ ພີ່ນ້ອງຊາວໄທທຸກຄົນ ແລ້ວກໍພີ່ນ້ອງຊາວລາວທີ່ວ່າຢູ່ຕ່າງປະເທດນະທຸກຄົນ. ຂອບຄຸນຫຼາຍໆທຸກຄົນ ມີຫຍັງໃໝ່ໆ ດຽວພິມຈະອັບເດດ ຫຼືວ່າຈະເປັນຄລິບຢູ່ທີ່ເມືອງໄທນະ ລໍຖ້າຕິດຕາມ ພຸ່ງນີ້ຮູ້ກັນແນ່ນອນທຸກຄົນ. ຂອບຄຸນຫຼາຍໆ.